ສະບາຍດີ ມາຢູ່ກັບບີອີກແລ້ວເນາະ. ມື້ນີ້ບີເອງຈະມາແນະນຳວິທີການທີ່ເອີ້ນວ່າເນາະ ສຳລັບໃຜທີ່ຕ້ອງການທີ່ເອີ້ນວ່າຢາກຈະຂຽນ CV ຫຼືວ່າປະຫວັດຂອງຕົວເອງເປັນພາສາອັງກິດເນາະ ແບບງ່າຍໆເນາະ ກໍຄືໃຊ້ໄວ້ໃນສະໝັກວຽກ ຫຼືວ່າໃຊ້ໃນສະໝັກງານອີ່ຫຍັງປະມານນີ້ເນາະ, ກຳລັງຫາວຽກເຮັດຢູ່ອີ່ຫຍັງປະມານນີ້, ເໝາະສຳລັບນັກສຶກສາທີ່ກຳລັງຈົບມາໃໝ່ເນາະ. ກະຄືໃຫ້ເຂົ້າມາທີ່ Play Store ຫຼືວ່າ App Store ເລີຍເນາະ ແລ້ວພິມຄຳວ່າ CV ນັ້ນເອງເນາະ CV ປຶບ ມັນກໍຈະມີໃຫ້ເລືອກຫຼາຍແບບເນາະ. ໜຶ່ງກໍຄືຈະມີ Research Building App Free CV ເນາະ, ຕົວທີ່ບີໃຊ້ຢູ່ເນາະ ຈະເປັນຕົວດ້ານເທິງເນາະ. ຄືຖ້າວ່າເປັນ Android ເນາະ ເຮົາຈະສັງເກດພວກປະເພດດາວເນາະ ກໍຄື 4.7 ດາວ. ບໍ່ແນ່ໃຈວ່າຈະເຫັນກັນຫຼືບໍ່ເນາະ, ໃກ້ໆກັບຂຽນຄຳວ່າອັບເດດເນາະ ມັນມີ 4.7 ດາວ ກໍຄືເປັນແອັບທີ່ຄົນນິຍົມໃຊ້ຫຼາຍທີ່ສຸດເນາະ. ເຮົາກໍຈະກົດຕົວນີ້ ແລ້ວກໍກົດຕິດຕັ້ງເນາະ. ຫຼັງຈາກທີ່ກົດຕິດຕັ້ງແລ້ວ ເຮົາກໍກົດເປີດໄດ້ເລີຍເນາະ. ດຽວເຮົາເຂົ້າໄປເບິ່ງໜ້າຕາຂອງມັນເລີຍວ່າ CV ຈະເປັນແບບໃດ. ຕ້ອງຂໍອະໄພກັນໜ້ອຍໜຶ່ງເນາະ ເພາະວ່າໂທລະສັບຄ່ອນຂ້າງທີ່ຈະແອັບຫຼາຍອີກກັນອີ່ຫຼີເລີຍເນາະ. ຈະເປັນຕົວນີ້ເນາະ CV ເນາະ ມັນຈະຂຽນວ່າ Intelligent CV ນັ້ນເອງ ກໍຄືປະຫວັດສ່ວນຕົວຂອງເຮົານັ້ນແຫຼະ. ຫຼັງຈາກນັ້ນເນາະ ໃຫ້ເຮົາກົດຄຳວ່າ Clear ເນາະ ທີ່ດ້ານຊ້າຍມືເນາະ. ມັນກໍຈະມີໂຄສະນາເດ້ງຂຶ້ນມາເນາະ ເຮົາກໍປິດເນາະ ກົດປິດປຶບ ມັນກໍຈະມີແບບນີ້ເນາະ. ຄຳວ່າ Web CV ນີ້ກໍຄືເບິ່ງເນາະ ເຮົາສາມາດເລືອກໄດ້ເລີຍວ່າເຮົາຈະປັບແຕ່ງແບບໃດ ຕົວນີ້. ດຽວຂໍແບບເປັນມີຮູບເນາະ ມີຮູບພື້ນຖານແບບປະມານນີ້ກໍແລ້ວກັນ. ເດ ມັນກໍຈະຂຶ້ນມາເປັນປະມານນີ້ເລີຍເນາະ. ມັນກໍຈະຂຶ້ນມີຂໍ້ມູນສ່ວນຕົວ, ເບີໂທລະສັບຕິດຕໍ່, ອາຍຸ ແລ້ວກໍເຮັດຫຍັງມາ ແລ້ວກໍຮຽນຈົບຫຍັງມາຫຍັງໄດ້ ແລ້ວເຮົາກໍກົດດາວໂຫຼດໄດ້ເລີຍເນາະ ຫຼືວ່າເຮົາຈະເຊບ ຫຼືເຮົາຈະປຣິນອອກມາເລີຍກໍໄດ້ເນາະ. ຂໍ້ດີຂອງມັນກໍຄືສະດວກສະບາຍ. ຄືຕົວນີ້ເນາະ ເຮົາສາມາດແກ້ໄຂຂໍ້ມູນຂອງເຮົາໄດ້ໂດຍການທີ່ວ່າກົດຕົວທີ່ຕົວແລກໆເລີຍເນາະ ຄຳວ່າ Personal Detail ນັ້ນເອງເນາະ. ນີ້ກໍຈະເປັນ Name ເນາະ ຄຳວ່າ Name ກໍຄືຈະເປັນຊື່ນັ້ນເອງເນາະ ກໍຄືວ່າຊື່ອີ່ຫຍັງ ນາມສະກຸນຈັ່ງໃດ ປະມານນີ້ ທີ່ຢູ່ຢູ່ໃສຕອນນີ້ຫັ້ນນະ ບ້ານ ເມືອງ ແຂວງ ປະມານນີ້ເນາະ ແລ້ວກໍອີເມວເນາະ ທີ່ສາມາດຕິດຕໍ່ໄດ້ ເບີໂທລະສັບທີ່ສາມາດຕິດຕໍ່ໄດ້ຄືກັນ. ຕໍ່ຈາກນັ້ນເນາະ ວັນເດືອນປີເກີດ ແລ້ວກະເອີ້ນວ່າ ຕົວຕໍ່ມາກໍຄືຈະເປັນສະຖານະພາບເນາະ ແລ້ວກະສັນຊາດນັ້ນເອງເນາະ. ສັນຊາດນີ້ກໍຄືໃຫ້ໃສ່ຄຳວ່າລາວເນາະ ບໍ່ໃຫ້ໃສ່ຕົວ S ເນາະ. ຄຳວ່າຕົວ S ກໍຄືເປັນປະເທດລາວເນາະ ກໍຄືຖ້າວ່າເຮົາເປັນບຸກຄົນໃນ ບຸກຄົນລາວ ກໍຄືໃຫ້ໃສ່ຄຳວ່າ LAO ເນາະ ກໍຄືບໍ່ໃຫ້ມີຕົວ S ເນາະ. ແລ້ວກໍອາຍຸປັດຈຸບັນ Divergent ນີ້ກໍຄືເຮົາສາມາດເພີ່ມໄດ້ເດີເນາະ ຄຳວ່າ Add ຢູ່ດ້ານລຸ່ມເນາະ ຄຳວ່າເຮົາຢາກເພີ່ມອີ່ຫຍັງເຂົ້າໄປຕື່ມອີກກໍໄດ້ເນາະ ແລ້ວກໍເພີ່ມຄຳວ່າ Photo ອີ່ຫຍັງເຂົ້າໄປກໍໄດ້ເນາະ ເຊບແບບນີ້ເນາະ. ສະກິວເນາະ ທັກສະຕ່າງໆເນາະ ມັນກໍຈະມີໃຫ້ປັບວ່າລະດັບໃດດີບໍ່ດີ Microsoft ບໍ Photoshop ຫຼືວ່າເຮັດຫຍັງໄດ້ອີກເພີ່ມເຕີມແບບນີ້ກໍໄດ້ເລີຍເນາະ. ເຮົາກໍເປັນແບບນີ້ ຫຼັງຈາກທີ່ມັນກໍຈະມີຫຼາຍໆແບບເລີຍເນາະ ບໍ່ວ່າຈະເປັນຄື language ເນາະ ເຮົາສາມາດໃຊ້ພາສາຕົວໃດໄດ້ແດ່ເນາະ ຫຼັກໆກໍຄື ລາວ ຄຳວ່າລາວຕົວນີ້ກໍຄືຈະເປັນພາສາລາວນັ້ນເອງເນາະ. ແຕ່ວ່າຕົວທີສອງກໍຄືຄຳວ່າ English ຕົວນີ້ກໍຄືສາມາດເວົ້າພາສາອັງກິດໄດ້ເນາະ ອ່ານຂຽນປະມານນີ້ ແລ້ວກໍພາສາໄທນັ້ນເອງເນາະ. ຫຼືໃຜທີ່ໄດ້ຢາກແອັດເພີ່ມເຕີມວ່າໄດ້ພາສາຈີນເພີ່ມ ກໍແອັດ language ແລ້ວກໍຂຽນໄດ້ເນາະວ່າ China ເນາະ ຄຳວ່າ China ກໍຄື ເຮົາຈະໃສ່ວ່າເປັນປະເທດເນາະ China ແລ້ວເຮົາກໍຈະໃສ່ສອງຈ້ຳປຶບ ແລ້ວເຮົາກໍໃສ່ວ່າ can speak very good ອີ່ຫຍັງປະມານນີ້ເນາະ ເວົ້າໄດ້ດີຫຼາຍ ແລ້ວກໍຟັງໄດ້ດີຫຼາຍ ອີ່ຫຍັງປະມານນີ້ໄດ້ເລີຍເນາະ. ຫຼັງຈາກນັ້ນ ໂອເຄ ເຮົາກໍກົດເຊບເຂົ້າໄປເນາະ. ໂຕຕໍ່ມາເນາະ ຈະເປັນເລື່ອງຂອງ ເອີ້ນວ່າປະສົບການໃນການເຮັດວຽກ ຫຼືວ່າໃບຜ່ານງານ ຫຼືວ່າໃບຍ້ອງຍໍຫັ້ນແຫຼະ. ຖ້າວ່າມີເຮົາກໍໃສ່ເນາະ ແຕ່ວ່າເຜອີນວ່າບີເອງບໍ່ມີເນາະ. ໂອເຄ ຕໍ່ມາກໍຈະມີລາຍເຊັນເນາະ ໂຕນີ້ເຮົາສາມາດຂຽນລາຍເຊັນໄດ້ເນາະ ກໍຄືຂຽນໃສ່ໂຕນີ້ໄດ້ເລີຍ. ປະມານນີ້ ເຊັນດ້ານລຸ່ມໄດ້ເລີຍ ແບບນີ້ກໍໄດ້ ແລ້ວກໍກົດເຊບ. ມັນກໍຈະຂຶ້ນປະມານນີ້ເນາະ. ລອງເຮັດກັນເບິ່ງເດີເນາະ. ຈາກນັ້ນເນາະ ເຮົາກໍມາກົດເວສ ເບິ່ງວ່າເຮົາຈະເລືອກວ່າ ໂຕໃດມັນເໝາະສົມກັບເຮົາ ແລ້ວມັນກໍຈະແບບວ່າ ແບບສຸພາບເນາະ ກັບວຽກທີ່ເຮົາຈະໄປສະໝັກນັ້ນເອງເນາະ. ເຮົາກໍກົດເຂົ້າໄປ ເຮົາກໍເລື່ອນເບິ່ງເນາະ ມັນຈະມີໃຫ້ເລືອກຫຼາກຫຼາຍແບບເນາະ ເພາະວ່າມັນຈະເປັນແບບຂອງສາກົນເລີຍ ໂຕນີ້ສຳລັບການຂຽນປະຫວັດທີ່ວ່າເອີ້ນວ່າເປັນພາສາອັງກິດນັ້ນເອງເນາະ. ແຕ່ຄລິບນີ້ບີເອງຈະບໍ່ໄດ້ເວົ້າເຖິງລາຍລະອຽດວ່າ ເຮົາຈະຕ້ອງຂຽນແບບໃດ ອີ່ຫຍັງປະມານນີ້ເນາະ ກໍມີແຕ່ວ່າເຮົາເອົາພາສາລາວທີ່ມາແປເປັນພາສາອັງກິດນັ້ນແຫຼະ. ນີ້ເຮົາຈະເປັນແບບນີ້ກໍໄດ້ເນາະ ຊູມເບິ່ງກໍໄດ້ນະ ມັນຈະຊູມແບບເຕັມໆເລີຍກໍໄດ້. ໜ້າໜຶ່ງ ໜ້າສອງເນາະ ປັດຊ້າຍປັດຂວາ ຈາກນັ້ນກົດອອກ ກົດດາວໂຫຼດໄວ້ກໍໄດ້. ໂອເຄເນາະ ສຳລັບຄລິບນີ້ກໍເບິດຈົບລົງພຽງເທົ່ານີ້ແລ້ວເນາະ. ສຳລັບໃຜທີ່ວ່າເບິ່ງຄລິບນີ້ຈົນຈົບແລ້ວ ຮູ້ສຶກວ່າຄລິບນີ້ມີປະໂຫຍດ ຫຼືວ່າຮູ້ສຶກວ່າຢາກໃຫ້ບີເຮັດຄລິບໃດເພີ່ມ ຫຼືວ່າຢາກຮູ້ຈັກຄລິບໂຕໃດ ສາມາດຄອມເມັນກັນເຂົ້າມາໃຕ້ຄລິບໂຕນີ້ໄດ້ ແລະ ສາມາດສະແດງຄວາມຄິດເຫັນໄດ້ເນາະ. ແລະ ທີ່ສຳຄັນ ຖ້າວ່າ ເອີ້ນວ່າບີເອງອະທິບາຍບໍ່ຊັດເຈນ ຫຼື ມີຫຍັງບໍ່ເຂົ້າໃຈ ສາມາດທັກມາຖາມກໍໄດ້ວ່າ ຂຽນແບບນີ້ ແບບນີ້ໂອເຄບໍ່ ອີ່ຫຍັງປະມານນີ້ ຮຽນຈົບປະມານນີ້ມາ ອີ່ຫຍັງກໍໄດ້ເນາະ. ກະຖ້າວ່າສະດວກກະຈະໃຫ້ຄຳຄິດເຫັນໄປເນາະ ກະແລ້ວແຕ່ວ່າຈະເອົານຳໄປໃຊ້ບໍ່ ປະມານນີ້ເນາະ. ໂອເຄ ຢ່າລືມເນາະ ກ່ອນທີ່ຈະຈາກລາກັນໄປເນາະ ສຳລັບໃຜທີ່ເບິ່ງຈົບແລ້ວກໍຢ່າລືມກົດໄລ້ ກົດຕິດຕາມຊ່ອງຂອງບີນຳແດ່ເດີເນາະ ເພື່ອຈະໄດ້ມີກຳລັງໃຈມາເຮັດຄລິບຕໍ່ໆໄປເນາະ ໃຫ້ເບິ່ງເນາະວ່າຈະເປັນຄລິບອີ່ຫຍັງປະມານຈັ່ງໃດແດ່ເນາະ. ຄ່ອນຂ້າງທີ່ຈະມີສາລະໜ້ອຍໜຶ່ງເນາະ ບໍ່ຄ່ອຍຕະຫຼົກເລີຍເນາະ. ໂອເຄ ສຳລັບຄລິບນີ້ກໍຕ້ອງລາກັນໄປກ່ອນເນາະ. ສຳລັບຄລິບໜ້າ ບີເອງຈະມາແນະນຳໂຕໃດນັ້ນ ຕ້ອງຖ້າຕິດຕາມໄວ້ເດີເນາະ. ສຳລັບມື້ນີ້ຕ້ອງຂອບໃຈ.